ເປັນໃດລຸງ? ມີໄຟໄໝ້ບໍ່? ໂອ້ ເນາະ ເບິ່ງອັດຄລິບໃຫ້ປ້າລຸງເພິ່ນເບິ່ງຢູ່ນີ້ວ່າ ຕົກໃຈເບິດອະ. ທາງແມ່ນ້ອງອິນເຕີເພິ່ນວ່າ ແຊັດຫາແຕ່ເຊົ້າຄືບໍ່ເຫັນຕອບ ຊີ້ດອກວ່າ. ວ່າຢູ່ ໂອ້ຍ ເຮັດງານແຕ່ເຊົ້າ. ໂລ່ງໃຈໄປແດ່ຫັ້ນເນາະ. ບໍ່ໄດ້ໄປບໍ່ມື້ຄືນນີ້? ໂອ້ ໂດຍ ໂດຍ. ເປັນແຕ່ຈັກໂມງມື້ຄືນນີ້? ກໍບໍ່ເດິກເນາະ ໄຄແດ່ ແຕ່ຍັງບໍ່ເດິກ. ຄັນວ່າເດິກກວ່ານີ້ຄົນຄືຊິຫຼາຍຫັ້ນນະ. ເພາະວ່າຄົນກຳລັງ ເຂົາເຈົ້າກຳລັງຊິໄປເດ້ ປະມານ 5 ທຸ່ມທ່ຽງຄືນ. ໂດຍ. ຄົນຫຼາຍແລ້ວ. ເປັນໃດ? ເອົ້າ ເຮັດຫຍັງຫັ້ນນະ? ຮະ? ກິນແລ້ວມາລູກເຂົ້ານະ. ກິນເຂົ້າໄວ້. ກິນເຂົ້າມາລະບໍ່? ລູກໄປໃສມາ? ຮະ? ໄປໃສມາມື້ນີ້? ຮະ? ນົມທັບລູກມາເນາະ. ໄປສົ່ງອັນ ໄປເຊີກັບອ້າຍຕ້າບໍ່ລູກ? ບໍ່ ໄປເຊີກັບອ້າຍຕ້າຫາກະມາບໍ່? ກິນເຂົ້າມາລະບໍ່? ຈັ່ງບໍ່ກິນເຂົ້ານຳແມ່ນີ້ ຮະ? ສະບາຍດີ ມາພີ່ນ້ອງເນາະ ກິນເຂົ້າ. ໄດ້ໂທຖາມເບິ່ງແດ່ບໍ່ລຸງນະ? ເຄືອ ຖາມວ່າໃດ? ອ້າວ ຄືວ່າໄຟມົງໄຟໄໝ້ຢູ່ໜ້າລາດພ້າວ. ໄຟໄໝ້ອັນນັ້ນບໍ່? ໄຟໄໝ້ໂຮງເບຍ. ນີ້ ທັກໄປຖາມເພິ່ນແຕ່ເຊົ້າພຸ້ນແຫຼະວ່າ ໄປຫຼິ້ນໄປທ່ຽວຢູ່ບໍ່ ຢ້ານວ່າເພິ່ນໄປພີ່ນ້ອງເນາະ. ເພິ່ນກໍຍັງບໍ່ຕອບເດ້ລະ ບໍ່ໄດ້ໂທຖາມລາວເນາະ. ມາເຮັດງານແຕ່ເຊົ້າຈ້າ. ລາວຍັງບໍ່ຕອບເລີຍ. ຄົນລາວຫຼາຍເສຍຊີວິດໄປ 27 ຄົນເລີຍ. ໂອ້ຍ ທາງເພິ່ນກຳລັງນັ່ງເບິ່ງຂ່າວຢູ່ພີ່ນ້ອງເອີຍ. ໄປຫາເງິນຫາຄຳ ຕົກມາລູກ ມີເວລາໄປຫຼິ້ນໄປທ່ຽວກໍໄປ ກໍເກີດອຸບັດຕິເຫດຊ້ຳພີ່ນ້ອງເນາະ. ເຂົາຊິກວມຫົວມັນຂີ້ຝຸ່ນ. ນີ້ແຫຼະ ຄືຊີວິດຄົນເຮົາຢູ່ໃນຄວາມແນ່ນອນ ຄືຄວາມບໍ່ແນ່ນອນ. ຄົນເສຍຊີວິດຫຼາຍບໍ່? ເຮັດລູກ ເຮັດເບິ່ງແມ່ປູໃຫ້ເບິ່ງ. 27 ຄົນຕອນນີ້. ເອົາລົງມານີ້ ເອົາໄດ້ແລ້ວນີ້. ໃຊ່ລູກຊາຍ ເອີຍ ມານັ່ງ ມາ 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 ມາ. ນີ້ແມ່ລູກມາແຕ່ໃສນີ້? ມາຫຍັງອັນນີ້ນະ? ມາຫຍັງອັນນີ້? ນີ້ ມາແຕ່ສົ່ງອ້າຍຕ້າກັບອ້າຍເຊີບໍ່ນີ້? ມາຫຍັງນີ້? ຮະ? ສະບາຍດີປ້າລຸງກ່ອນ. ກິນບໍ່ເຂົ້ານີ້? ເຂົ້າແມ່ປະນອມ. ໂດຍ ມາໃສ່ຢຳຫອຍແຕ່ເຈົ້າມາແຕ່ບ້ານມື້ນັ້ນແຫຼະ. ຈ້າກ່ອນ ສະບາຍດີ ສະບາຍດີ ສະບາຍດີປ້າລຸງ. ມຸມໄດ້ປາກນະ. ສະບາຍດີເດີປ້າລຸງເອີຍນະ. ມາເດີ ມາເດີ ມາກິນເຂົ້າເຊົ້ານຳກັນ. ຜັດໝາກເຂືອພີ່ນ້ອງ ແລ້ວກະທອດໄຂ່ ບໍ່ເພິ່ງເພິ່ນທອດແຕ່ຄືນນີ້ແຫຼະ. ເອົາຫຍັງລູກ? ຕຸນ ພໍ ເຮັດແນວໃດກ່ອນ? ທັງມີທັງເຂົ້າສວຍເຂົ້າໜຽວພີ່ນ້ອງ. ມີແຕ່ເງາະ. ເອົາເບິ່ງ ພໍເບິ່ງກ່ອນ ເບິ່ງກ່ອນນີ້ ເບິ່ງກ່ອນ ເພິ່ນຊິພາກັນໄຟໄໝ້ນັ້ນ. ເກີດຈາກຫຍັງໄຟໄໝ້? ຈັ່ງວ່າ ມີຄົນອອກມາໄດ້ວ່າກິ່ນແກັສຮົ່ວບໍ່? ເກີດ ຍັງບໍ່ຮອດຍາມເບິ່ງລູກ ຍາມມື້ຄືນຍາມນອນພຸ້ນຈັ່ງເບິ່ງ. ໂຮງເບຍລາດພ້າວບໍ່ລະ? ແມ່ນ ໂຮງເບຍລາດພ້າວ ແຕ່ໂຮງເບຍ ເບິ່ງກ່ອນ ເບິ່ງກ່ອນ ນີ້ ນີ້. ໂທລະສັບແມ່ຢູ່ໃນພຸ້ນ ແລ້ວກໍເບິ່ງມາກໍອ່ານເອົາ. ວ່າໄງພີ່ນ້ອງເອີຍ ຢາກເບິ່ງກາຕູນ. ຈັ່ງໃດໄປເອົາໃຫ້ ເອົາປີໂປ້ມາໃຫ້ລູກນຳເດີ. ເອົາບໍ່ປີໂປ້? ບໍ່ ເຮົາບໍ່ຄ່ອຍກິນນະ. ລູກບໍ່ມັກຕົວນີ້ບໍ່? ເດີເນາະ ເປັນຈັ່ງໃດເດ້ ຄົນຖືກໄຟໄໝ້ໄຟຄອກ. ຄົນລາວຫຼາຍເພິ່ນວ່າພີ່ນ້ອງເນາະ. ເຖິງຍາດຕິພີ່ນ້ອງໄປກໍຂໍສະແດງຄວາມເສຍໃຈນຳພີ່ນ້ອງນະຮະ ກັບຍາດຕິພີ່ນ້ອງຄົນລາວເຮົາກໍໄປຢູ່ໄທກໍຫຼາຍເດ້ພີ່ນ້ອງເນາະ. ຍາດຕິພີ່ນ້ອງບໍ່ເບິ່ງຄືກັນເນາະ. ຍັງບໍ່ໄດ້ໂທຖາມທາງອັນບ່າວລາວເພິ່ນຢູ່ພີ່ນ້ອງເອີຍ. ທັກໄປຖາມແລ້ວແຕ່ເຊົ້າພຸ້ນ ເພິ່ນນັ້ນ ເພິ່ນບໍ່ຕອບ ຫຼືວ່າຍັງບໍ່ທັນຕື່ນເນາະ. ໂອ້ ວັນຈັນຄັບ ວັນຈັນ. ຄືນນີ້ວັນອາທິດພີ່ນ້ອງເນາະ. ໂອ້ ໄໝ້ແຕ່ຈັກໂມງ? ຈັ່ງວ່າ ເບິ່ງ ກຳລັງເລື່ອນເບິ່ງ. ມາກິນເຂົ້າ ມາກິນເຂົ້າ. ສະແດງວ່າເພິ່ນກິນມາແລ້ວຊະ. ຄົນເສຍຊີວິດຫຼາຍດີເນາະ. 27 ຄົນແລ້ວຕອນນີ້ນະ 27 ຄົນ. ສ່ວນຫຼາຍນີ້ຊິເປັນຄົນລາວຫຼາຍພີ່ນ້ອງເອີຍ ໄປທ່ຽວຜັບທ່ຽວບາ. ດຽວໂທຖາມທາງລຸງອິນເຕີກ່ອນ ແມ່ນວ່າລາວໄປຫຼິ້ນກັບໝູ່ກັບຄູ່ ຕິດຢູ່ບໍ່? ຕິດຢູ່. ຮັລໂຫຼ ເປັນໃດລຸງ? ມີໄຟໄໝ້ບໍ່? ໂອ້ ເນາະ ເບິ່ງອັດຄລິບໃຫ້ປ້າລຸງເພິ່ນເບິ່ງຢູ່ນີ້ວ່າ ຕົກໃຈເບິດອະ. ທາງແມ່ນ້ອງອິນເຕີເພິ່ນວ່າ ແຊັດຫາແຕ່ເຊົ້າຄືບໍ່ເຫັນຕອບ ຊີ້ດອກວ່າ. ວ່າຢູ່ ໂອ້ຍ ເຮັດງານແຕ່ເຊົ້າ. ໂລ່ງໃຈປານໃດຫັ້ນເນາະ ຢ້ານ ວ່າບໍ່ໄດ້ໄປບໍ່ເມື່ອຄືນນີ້? ໂອ້ ໂດຍ ໂດຍ. ເປັນແຕ່ຈັກໂມງເມື່ອຄືນນີ້? ກໍບໍ່ເດິກເນາະ ໄຄແດ່ ແຕ່ຍັງບໍ່ເດິກ. ຄັນວ່າເດິກກວ່ານີ້ຄົນຄືຊິຫຼາຍຫັ້ນນະ. ເພາະວ່າຄົນກຳລັງ ເຂົາເຈົ້າກຳລັງຊິໄປເດ້ ປະມານ 5 ທຸ່ມທ່ຽງຄືນ. ໂດຍ. ຄົນຫຼາຍແລ້ວ. ເປັນໃດເຮັດວຽກງານຢູ່ພຸ້ນ ຄືເກົ່າ ດີມີແຮງ ເງິນຄຳ ມີແຮງຢູ່ ມີແຮງຢູ່. ທາງນີ້ບໍ່ຄ່ອຍມີແຮງປານໃດ ທາງນີ້ເບິດແຮງແລ້ວ ເຮັດນາກິນນີ້ ເອີຍ. ໂດຍ ແລ້ວແຫຼະ ແລ້ວເບິດທັງນາລຸງ ທັງນາບ່າວບຸນ. ໂອ້ ເກັ່ງເລີຍວ່າ. ສ່ວນມາກໄປເຮັດແຕ່ນາເຂົາເຈົ້າ ນາເຈົ້າຂອງໄດ້ເຮັດມື້ດຽວລຸງເອີຍ. ຢ່າລືມມາກ່ຽວເດີບາດນີ້. ເກັ່ງດີຄືຫຼານເນາະ. ເຮັດໄດ້ເນາະ ມັນກະຊ່ວງວຽກແດ່ນະ. ວ່າຢູ່ຊ່ວງນີ້ແຫຼະ ລຸງມາວ່າ ປີທີ່ແລ້ວເນາະ ປີກ່ອນນະ. ແມ່ນ ຊ່ວງເຂົ້າຂຽວໄດ້ເພິ່ນມາເນາະ. ແມ່ນ ຊ່ວງເຂົ້າຂຽວ ຢ່າລືມມາກ່ຽວເດ້ ດຳໄວ້ໃຫ້ລະ. ຮອດກຳນົດແລ້ວກໍມາອີກແລ້ວວ່າ. ໂອ້ຍ ມາເດີ ຝົນຕົກລິນຊຸມື້. ໂອ້ຍ ຝົນຫາກະເຊົາມື້ນີ້ໄດ໋ລຸງເອີຍ. ຕົກຢູ່ມື້ເຊົ້າ. ແຕ່ເກົ່ານັ້ນຕົກເປັນອາທິດ ຮອດແລ້ວອາທິດເນາະ. ຕົກຊຸມື້. ມື້ນີ້ບໍ່ ຫາກະມາມື້ຄືນນີ້. ລຸງມາ ພາລົງມາມື້ຄືນນີ້ ກັບຝົນມັນຕົກຫຼາຍ ມັນສັນຈອນໄປບໍ່ໄດ້ ຊ່າງກໍບໍ່ມາຫັ້ນນະ ເຮົາຖ້າຊ່າງ ນີ້ ເຮົາຖ້າຊ່າງຢູ່ເຊໂປນ ໂລດຊ່າງບໍ່ມາຈັກເທື່ອ ວຽກງານເຮົາກໍບໍ່ເດີນ ກໍເລີຍລົງມາກ່ອນ ມາເບິ່ງໄຮ່ເບິ່ງນາກ່ອນຫັ້ນນະ. ອີກຈັກມື້ສອງມື້ຂຶ້ນໄປແລ້ວ. ໂດຍ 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 ໂອເຄ ສະບາຍດີ ສະບາຍດີ ເຈົ້າ. ຢ້ານວ່າເພິ່ນໄປຫຼິ້ນໄປທ່ຽວພີ່ນ້ອງເອີຍເນາະ ກໍເລີຍໃຫ້ທາງບ່າວເຜິ້ງເພິ່ນໂທຖາມ ແຕ່ວ່າທັກໄປຖາມລາວແລ້ວແຕ່ເຊົ້ານີ້ໃນກຸ່ມ ລາວບໍ່ຕອບ ບໍ່ໄດ້ໄປແລ້ວວ່າ ນອນຕັ້ງແຕ່ຫົວແລງ ປິດໂທລະສັບໄວ້ແລ້ວວ່າ ເນາະ. ຈັກໃສ່ຊ່ວງນີ້ບໍ່ມີເງິນເລີຍ ຊັ້ນວ່າ ພີ່ນ້ອງເນາະ ບ່າວເຜິ້ງກະຫຼາຍຟ້າຫຼ້າມື້ ພີ່ນ້ອງເນາະ ຂຶ້ນເຊໂປນນີ້ກະໄດ້ຢືມເງິນລຸງຈັນໄປໃສ່ແຂ້ວອີກແລ້ວເນາະ. ຢືມອີກແລ້ວ ຢືມອີກແລ້ວ ອັນເກົ່າຍັງບໍ່ໄດ້ໃຊ້ຢູ່ ອັນເກົ່າຍັງບໍ່ທັນໄດ້ໃຊ້. ໃຊ້ແລ້ວບໍ່? ໃຊ້ແລ້ວ. ເປີດບໍ່ເນາະ ມີແມ່ FC ເພິ່ນເນາະ ແມ່ໃຈດີເພິ່ນບອກວ່າ ຖ້າເກີດວ່າແຂ້ວເຮົາມັນເປັນບ້ອງ ມັນເງິນຮົ່ວໄຫຼ ເພິ່ນວ່າ ແຕ່ເກົ່າກໍບໍ່ຄ່ອຍມີເງິນປານໃດພີ່ນ້ອງ ກໍເລີຍອັນໃຊ້ຊະ ເພື່ອວ່າເງິນເຮົາ ຍັງພໍຈັ່ງມີເງິນເກັບເນາະຈ້ະ. ເທົ່າໃດບັດນີ້? ຄືເກົ່າ 800,000. 800,000 ກັບພັນກວ່າບາດ 1,200 ພຸ້ນແຫຼະພີ່ນ້ອງເນາະ. ຫາຍັງເດ້ ຂາຍລົດຄືນໃສ່ລຸງເພິ່ນບາດນີ້ເນາະ. ເຂົ້າກໍຊິເບິດແລ້ວແຫຼະເນາະ ເພິ່ນພໍກ່ຽວຢູ່ເຂົ້ານາກໍໄດ້ ເອີຍ ຮອດຢູ່ດອກເນາະ. ຜັດມະເຂືອບໍ່ໄດ້ໃສ່ຫຍັງເລີຍ ໃສ່ແຕ່ໝໍ້ກັບນ້ຳມັນຫອຍ. ບໍ່ໄດ້ໃສ່ພິກ ຢ້ານວ່າລູກຢາກກິນນຳ. ໃສ່ໄດ້ເລີຍ ໝາກສອງໝາກ ແຕ່ຫອຍກິນໄປແລ້ວ. ຜັດມະເຂືອ ວານນີ້ກໍຜັດມະເຂືອພີ່ນ້ອງ ຊິມບໍ່? ບໍ່ຢາກບໍ່? ຍັງບໍ່ຢາກ ຍັງແຕ່ເຊົ້າ ຍັງບໍ່ຢາກ. ລົງມາເຮັດໂປນ ໄປຫາຊື້ຊີ້ນໝູມາໄວ້ກ່ອນພີ່ນ້ອງເນາະ. ຕອນແລກຄິດວ່າເຈົ້າບໍ່ໄດ້ມາ ເຫັນປ້າຖາມຢູ່ວ່າ ພໍ່ເຈົ້າບໍ່ໄດ້ມາບໍ່? ຂຶ້ນໄປກ່ອນ ຂຶ້ນໄປກ່ອນລຸງເພິ່ນນັ້ນນະ ຂຶ້ນໄປກຳລັງລຸງເພິ່ນພີ່ນ້ອງ ຕະຫຼອດເລີຍ. ມັນຈະຮ້າຍເດ້ລູກເອີຍ ບໍ່ຕ້ອງເບິ່ງເດີ ຈະເດີ ຄັນຮ້າຍເດີ ໂທລະສັບກໍບໍ່ແມ່ນໂທລະສັບເຈົ້າຂອງນີ້. ຢາກນອນເດ້ ໄປສົ່ງເອື້ອຍເຊີກັບອ້າຍຕ້າມາ ນອນຄົນດຽວປ້າ. ເອີຍ ໝໍນີ້ ມາແຕ່ນຳປ້ານີ້ຍັງ ພໍ່ເອີ້ນມານີ້ຍັງບໍ່ໄດ້ມາ ໄປພຸ້ນນະ ໂຕໄປຍິງໆໆໆ ເວົ້າເປັນແທ້. ກິນເຂົ້າມາແລ້ວບໍ່ລູກ? ລູກຫຼານແມ່ໆມາແລ້ວ ລູກຫຼານແມ່ໆມາແລ້ວ. ມາຍັງໄວແທ້ເຖົ້າ ໄປຫາກັບໄປ. ນີ້ແຫຼະ ຝົນຟ້າອາກາດນີ້ ຝົນຕົກດີຂະໜາດເນາະ. ພຸ້ນ ໄປໃສກໍບໍ່ໄດ້ພີ່ນ້ອງເນາະ ຫົນທາງເຂົ້າເຮືອນ ຂະໜາດລົດໃຫຍ່ຍັງເຂົ້າບໍ່ໄດ້. ໄປມາຍາກຕິ ໄປມາຍາກ. ມາພັກຊ່ວງກ່ອນ ທາງຊ່າງເພິ່ນກໍຍັງບໍ່ທັນມາລົງມືພີ່ນ້ອງ ມີແຕ່ບ້ານໜອງລຽງເພິ່ນກໍກຳລັງພາກັນບຸກເບີກອີກເຂດໜຶ່ງພີ່ນ້ອງ. ຈັ່ງໃດກໍຝາກຕິດຕາມນຳແດ່ເດີພີ່ນ້ອງເດີເນາະ ເຂດນ້ອງຄຳດີເນາະ ທີ່ທາງບ່າວເຜິ້ງລົງຄລິບໄປມື້ວານນີ້ ແລ້ວກໍທາງນ້ອງໄມເຄິນ ໄມເຄິນຊື່ເພິ່ນ ກໍແມ່ນພີ່ນ້ອງ ຂໍໂທດຂໍອະໄພ ບ່າວເຄວິນກັບນ້ອງຊັນ. ເຄວິນ ໂດຍ ຄືຊື່ຕ່າງຊາດແທ້ ເຄວິນ ອິນເຕີຂະໜາດເລີຍ ຍັງວ່າຢູ່. ຄົນອັດສະຍາໄສດີຕາມ ລາວເປັນຄົນຢູ່ພີ້ບໍ່? ລາວເປັນຄົນລາວເຮົານີ້ບໍ່? ຄົນລາວ ຄືຊື່ຄັກແທ້ ແຕ່ວ່າສົງໄສລາວເບິ່ງຕ່າງປະເທດຫຼາຍບໍ່ ເບິ່ງຕ່າງຊາດຫຼາຍບໍ່ເນາະ. ກະເປັນຄົນສ້າງຄອບຄົວໃໝ່ພີ່ນ້ອງເນາະ. ເມຍອາຍຸ 16 ປີ ຜູ້ເປັນຜົວອາຍຸ 22 ປີ. ເພິ່ນກໍມີເຮືອນໃຫຍ່ຢູ່ພີ່ນ້ອງ ແຕ່ວ່າເພິ່ນທາງນັ້ນນະ ເພິ່ນໄດ້ຄອບໄດ້ຄົວແລ້ວ ເພິ່ນຊິແຍກເຮືອນອອກຕະຫຼອດ ເພິ່ນຊິແຍກເຮືອນຕ່າງ ເຮັດຢູ່ເຮັດກິນ ເຮັດໄຮ່ເຮັດນາ ຫຼືວ່າເຮັດຮົ້ວເຮັດສວນ ນີ້ກໍຊິແຍກເຮັດໄດ້ພີ່ນ້ອງເນາະ ເພາະວ່າມີຄອບຄົວແລ້ວ. ນີ້ຢູ່ເຊໂປນຄືກັນບໍ່ນີ້ກະ? ໂດຍ ຢູ່ເຊໂປນ ຢູ່ບ້ານເມືອງແສນເນາະ ຢູ່ບ້ານກະລຸກ ກ່ອນຮອດບ້ານເມືອງແສນ ຮອດບ່ອນອັນໂນນໆ ຊື້ເຂົ້າຊື້ຂອງຝາກຂອງຕ້ອນນັ້ນແຫຼະ. ເປັນໜ້າຝົນນີ້ຫຍັງກໍບໍ່ມີ ບໍ່ມີຫຍັງເລີຍ. ມາບ້ານເຮົາກໍຊິໄດ້ລະ ນ້ອຍຊິແມ່ຢູ່ ຫາຖ່າຍຄລິບຫຍັງ ທາງໄປມາກໍເປື້ອນຊ້ຳ. ທາງບ້ານກໍເຂົ້າອອກກໍຍາກເນາະ ໄປຊື້ບັກນັດມາຕ້ອນຍາຍກໍຕ້ອງແລ່ນເຂົ້າເຊໂນອີກ. ເພິ່ນຢາກກິນບັກນັດ ລູກສາວເພິ່ນກໍເມືອແລ້ວນະ ສາວໂບກໍໄດ້. ເມືອແລ້ວບໍ່? ເມືອແລ້ວ ເມືອມື້ນັ້ນບໍ່ເຫັນລາວ. ຢາກນອນບໍ່ລູກ? ນອນຄາວດຽວປ້າວ່າ ນອນມານຳລົດຄາວດຽວ ບັດພໍ່ອຸ້ມໄປ ອຸ້ມລົງຈາກລົດກໍຕື່ນ. ລຸງວ່າເພິ່ນແກ້ງຫຼັບ ລຸງວ່າ ແກ້ງຫຼັບບໍ່? ແກ້ງຫຼັບ ຢ້ານມັນມືດ. ແກ້ງຫຼັບບໍ່ລູກ? ຮອດເວລາລາວນອນແລ້ວ ມາຊິຕາກຜ້ານະ ຫາໄມ້ແຂວນມາ. ມັນມີລາກຜ້າ ບໍ່ມີນັ້ນພີ່ນ້ອງເນາະ ບໍ່ມີແດດ ຄຶ້ມຟ້າຄຶ້ມຝົນຄືເກົ່າ. ມື້ນີ້ກໍຕາກຢູ່ໃນໄດ໋ນີ້ ໃຫ້ບ່າວເພິ່ງເພິ່ນປັ່ນມາໃຫ້ຢູ່. ຂາວເຫຼືອຢູ່ ໃຊ່ວ່າເນາະ ແຂນເນາະ ກາກະບາດ ຜ້າກັນເປື້ອນ. ໄຟໄໝ້ມັນເກີດຈາກຫຍັງເນາະ? ຄືວ່າແກັສຮົ່ວບໍ່? ຄືມີຂ່າວຕະຫຼອດເດ້ ໄຟໄໝ້ນີ້ ພີ່ນ້ອງເອີຍເນາະ. ໂອ້ ຕາຢ້ານ ເຫັນພາບແລ້ວກະ ອັນນີ້ແຮງຄັກ. ຄົນທີ່ອອກມາໄດ້ນະພີ່ນ້ອງເນາະ ໄຟຕິດອອກມາ ຕິດໄຟ ຄົນຕິດໄຟອອກມາແລ້ວມາດີ້ນຢູ່ນອກ ມາກິ້ງຕາມຖະໜົນ ໄຟມັນດັບນະພີ່ນ້ອງ ຕາມຟຸດບາດ. ເຫັນໃນຄລິບນັ້ນໄຟແຮງດີເດ້ເນາະ ປູດໆອອກມາຈາກປະຕູຫັ້ນນະ. ໄຟຟ້າລັດວົງຈອນມັນ ມີຄົນອອກມາໄດ້ ເພິ່ນວ່າຖືກກິ່ນແກັສຮົ່ວ. ມັນມີຂ່າວຕະຫຼອດເດ້ພີ່ນ້ອງເນາະ ໄຟໄໝ້ຜັບໄໝ້ບານີ້ ຊ່ວງໜຶ່ງກໍໄໝ້ຢູ່ໃສບໍ່ເຮີ້ຍບໍ່ ຕອນເຮົາຢູ່ກຸງເທບ. ຕອນນັ້ນໄໝ້ຢູ່ສີສັງເກາະ ລືມແລ້ວເດ້ຮະ. ມີໄໝ້ຢູ່ເນາະ ປີກ່ອນ ມີໄໝ້ຢູ່. ປີກ່ອນປີຫຼັງແລ້ວແຫຼະພີ່ນ້ອງເອີຍ ໄໝ້ເລື້ອຍໆເນາະ ມາອີກບັດນີ້ກໍອີກແລ້ວ. ໄໝ້ປີເກົ່າກໍປານນັ້ນ. ແມ່ນບໍ່ ເຂົາຈຳບໍ່ຜິດເນາະ ປະມານ ຈຳຜິດແລ້ວກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ. ເສຍຊີວິດ 20 ປາຍຄົນຕິ. ທຸກຄັ້ງທີ່ບ້ານເຮົາເຄີຍໂສກນາດຕະກຳມາຄັ້ງໃຫຍ່ ມື້ເຊົ້ານີ້ເຫັນເພິ່ນຕາມຫາຄົນອັນຍາດຜູ້ເສຍຊີວິດຢູ່ເດ້. ຢູ່ໃສ ຢູ່ໃນ ເຫັນໃນເຟສໄດ້ ເຫັນເພິ່ນເອົາພາສະປອດໃຫ້ເບິ່ງຫັ້ນນະ ພີ່ນ້ອງເນາະ. ເມື່ອເອົາເຂົ້າຂາຍໄດ້ນີ້ ເຂົາຝາກເປັນແນວໃດ ເປັນແນວໃດ ຝາກເພິ່ນບໍ່? ເອີ ຝາກ ຝາກ ຝາກ. ໂອ້ ຢູ່ຊົນບູລີບໍ່ຕອນນັ້ນ? ຈັກເດ້. ບິກ້າ ຜັກກຸງເທບ ຄສ ອາຣາບິກ້າ ແລ້ວມັນຈະບຸນແລ້ວ ກໍຕາມອ້າງເລີຍ ຄສ 2552 ຜູ້ເສຍຊີວິດ 67 ລາຍ ເປັນຄົນບໍ່ດີເດ້ ເສຍເບິດ ຮຽບຮ້ອຍ ອ່ານອອກ ຢູ່ຊົນບູລີ 2056 ເສຍຊີວິດ 22 ລາຍ ຫຼາຍລາວເນາະ ໝູ່ອີ່ຫຍັງກໍ ກິນເຂົ້າເດີ ໝູ່ບາ ຜັດໝາກເຂືອໄປແລ້ວ ໝາກເຂືອມັນຍັງໄປແລ້ວ ເຮັດໄດ້ສັນບໍ່ມີຫຍັງກິນ ແລ້ວກໍ ແລ້ວລະບໍ່ດຳນານັ້ນ ປີ 69 ຍັງຢູ່ ແລ້ວເຮັດນາຫຼາຍ 27 ລາຍ 27 ຮອບກ່ອນກໍ ຂາຍບໍ່ 27 ເລັກເຕົານັ້ນເນາະ 27 ແມ່ນບໍ່ ແມ່ນ ເລັກເຕົາ ຕັ້ງແຕ່ໄປກັບລຸງຈັນຫຼາຍນີ້ ນາມສັດ ແລ້ວກໍຕີອອກມາເປັນຕົວເລກ ເລີ່ມຢາກຮູ້ແລ້ວພີ່ນ້ອງ ຈັກໜ້ອຍຂ້ອຍຊິໄປຂາຍເລີຍ ລວມເບິດ ໂດຍ ໂດຍ ລູກໄດ໋ ແຕະຄອຍ ແຕະຕິກໆໆ ຍັງຕິດມືຢູ່ ແຕ່ກະຕຸ່ມກໍເປັນ ຈັກລູກເປັນຈັງພີ່ນ້ອງເນາະ ໃຜມີວິທີກໍບອກ ຄືເພິ່ນເປັນຜື່ນ ຜື່ນຝົນຫັ້ນນະ ຝົນຊິຕົກກໍເປັນຜື່ນຂຶ້ນມາ ຄືຂ້ອຍຄາວແຕ່ກີ້ເປັນຈັ່ງຊີ້ ຜື່ນນ້ອຍໆ ກໍຊິມັກເກົາເດ້ ກ່ອນຝົນຊິຕົກນີ້ມັກເກົາ ແລ້ວກໍເປັນຕືດຂຶ້ນ ຕຸ່ມເປັນ ແຊບຢູ່ບໍ່? ຊີມຢູ່ ແລ້ວແຕ່ຜູ້ມັກ ບໍ່ຊີມຄຽດຢູ່ເດ້ເນາະ ເຜົາຢູ່ ເຈົ້າຄືຊິບໍ່ມັກດອກ ໂອ້ ຍັງເຮືອນປ້າຍັງກະສອບໜຶ່ງ ແກງຂຽວຫວານ ເຫັນແມ່ນ້ອງອັນບິວເພິ່ນເຮັດມື້ນັ້ນນະ ຢາກໄດ້ບໍ່ໝໍ້ໃຫຍ່ນະ ມັນຕ້ອງມີພິກແກງຂຽວ ປ້າລາວໄປຊື້ເຂົ້າມາບໍ່ມື້ນີ້ເນາະ ເຫັນລາວເວົ້າຢູ່ວານນີ້ວ່າຊິອອກໄປຊື້ເຄື່ອງແກງຂຽວຫວານ ອອກໄປບໍ່ໄດ້ພີ່ນ້ອງ ຝົນຕົກເບິດມື້ວານນີ້ກໍໄດ້ ພິກແກງຂຽວຫວານ ໃບໂຫລະພາ ກະຊາຍ ເຮັດເປັນບໍ່? ເປັນ ຊື້ມາໃຫ້ລາວເຮັດກັນ ເຂົາບໍ່ເຮັດ ຮ້ານເຈົ້າຕິດໃຈເລີຍ ຊິໃຫ້ຂ້ອຍເຮັດໃຫ້ກິນອີກ ເນາະ ຈຸບ ເຂົ້າຜັດ ເຮັດອີກເດ້ ເຂົ້າຊິແຂງໆໜ້ອຍໜຶ່ງ ຜັດເພື່ອລູກ ເອົາອັນໝໍ້ລ້າງໃຫ້ຄັກ ໝໍ້ລ້າງໝໍ້ໄວ້ຜັດເຂົ້າລູກໄປ ຍັງບໍ່ໄດ້ກິນຕອນນີ້ ຜັດໄວ້ຊິເປັນຫຍັງນະ ກິນມາແລ້ວບໍ່ ແມ່ນບໍ່? ກິນມາແລ້ວບໍ່? ກິນບໍ່ລູກເຂົ້າຜັດ ເຫັນປ້າຖ່າຍຮູບມາໃຫ້ເບິ່ງເລີຍ ກິນ ຖ້າມາຖາມກິນບໍ່ເຂົ້າຜັດ ໄປນອນ ແລ້ວໄປນອນ ເຈັບຊີດັງ ໄປນອນໄປ ໄປຊິປາກ ໄປຕາກຜ້າແລ້ວບັດນີ້ ລົງມາມື້ວານນີ້ກໍ ຜ່າຟ້າຜ່າຝົນມາລຸກພ້ອມລູກເນາະ ຂອງຝາກກໍບໍ່ມີ ໄດ້ໜໍ່ໄມ້ເນາະ ຖົງດຽວລາວກໍໄດ້ ເວົ້າກັບປ້າວ່ານີ້ວ່າ ອັນລຸງໄດ້ໜໍ່ໄມ້ມາໃສ່ດອກນ້ຳປາ ນ້ອງເຊລິນ ໂທມາຫຍັງຄັບແມ່ ບໍ່ມີຂ່າວດີຮູ້ຈັກ ຂ່າວດີ ມາເດີ ຂຶ້ນມາເອົາໜໍ່ໄມ້ມາແກງ ລາວວ່າເພິ່ນບໍ່ລົງມາດອກວ່າ ລຸງລາວມາເບິ່ງຄົນເຮັດຫ້ອງນ້ຳລາວວ່າ ປ້າວ່າ ແມ່ນແລ້ວ ລາວມີວຽກນຳ ເພິ່ນບໍ່ມີວຽກບໍ່ລົງມາດອກ ເພິ່ນ ແມ່ນລົງມານຳກັນ ເອົາເນາະ ນັ່ງລົດນຳກັນ ຝົນຕົກມັນໄປບໍ່ໄດ້ເດ້ພີ່ນ້ອງ ຕ່າງວ່າເພິ່ນກໍລົດມີແຕ່ດັບຕະຫຼອດເດ້ ປ້າວ່າໄດ້ດຸ ເພິ່ນວ່າ ຂ້ອຍວ່າຊິເມືອບ້ານໄດ໋ ເພິ່ນວ່າ ຂ້ອຍໄດ້ຍິນຄຳວ່າເມືອບ້ານ ແລ້ວຂ້ອຍຢາກເມືອ ແລ້ວຂ້ອຍຢາກເມືອດຽວນີ້ໂລດໄດ໋ ຂ້ອຍວ່າ ເມືອກໍເມືອແຫຼະ ເພິ່ນວ່າຊີ້ນະ ໄປ ພາກັນໄປເຄຍງານກ່ອນ ເພິ່ນວ່າເນາະ ໂດຍວ່າໄປເຄຍງານ ພາຂ້ອຍໄປຊື້ອຸປະກອນໃຫ້ນ້ອງລ້ຽງແດ່ວ່າ ພາກັນແລ່ນຫາຊື້ອຸປະກອນ ຮ້ານກໍປິດພີ່ນ້ອງເນາະ ຮ້ານໜຶ່ງໄດ້ບລັອກ ໄດ້ປູນ ໄປລ້າງລົດ ແລ້ວກໍໄປຫາເບິ່ງກະເບື້ອງກ່ອນ ໄດ້ຕະປູອີກ ເພື່ອຊິໄດ້ອີກ ສີກັບອຸປະກອນທາສີກັບ ໂອ້ຍ ພີ່ນ້ອງເນາະ ໄປຈົນຮອດຊາຍແດນພຸ້ນ ຈຶ່ງຊິໄດ້ກໍໄດ້. ເພິ່ນຊິເຮັດຫຍັງ? ຈັກເພິ່ນວ່າມີໝາກອຶປົກກະຕິເພິ່ນວ່າເຮັດ ເອົາເຮັດຫວານເນາະ ໂດຍ ໂດຍ ແລ້ວຂຶ້ນໄປເອົາດອກ ເປັນຫຍັງເລີຍອັນນີ້ ເອົາເຂົ້າໄປຂາຍ ໃສ່ລູກ ເຂົ້າແລ້ວຍັງເຫຼືອຫຼາຍວະ. ໂອ້ ບໍ່ຢາກນະ ບໍ່ເອົາມາແບ່ງໃຫ້ກໍໄດ້. ລຸງ ບໍ່ມາແບ່ງໃຫ້ກໍຢາກ ບໍ່ຄ່ອຍຢາກປານໃດ. ລົງໄປຢາມໂຕ່ງແລ້ວບໍ່ລຸງ? ອັນນະ ຫຼາຍຢູ່ບໍ່ປານະ? ເຈົ້າມີຢູ່ບໍ່ເຫຍື່ອເໝັນນະ? ໂອ້ ພີ່ນ້ອງ ເຫຍື່ອເໝັນນີ້ກໍກົບກັນເດ້ ທີ່ຈະສ້າງມານະ. ມາເອົາເຂົ້າໄປຂາຍ ເຕັມມັນລົດ ນ້ຳມັນໃຊ້ໄຫຼ ນ້ຳໄຫຼ ເອົາເດືອບໍ່ພໍຈັກສອບ ບໍ່ເຕີໄວ້ກິນເນາະ. ດຽວໃຫ້ພໍ່ໄປສີເອົາໄວ້ໃຫ້. ໂອ້ຍ ບັກໃຫ້ມີນ້ຳໄຫຼ ໄປ ສັດປະລຸງໄວ້ເນາະ. ຄລິບນີ້ ເປັນນ້ຳຫ້ວຍນ້ຳຫຍັງນີ້ນະ. ມາເບິ່ງຂ່າວພີ່ນ້ອງເອີຍ ມາເບິ່ງຂ່າວໄຟໄໝ້ເນາະ. ໂອ້ ຂໍສະແດງຄວາມເສຍໃຈນຳເດີເນາະ ກັບຄອບຄົວຜູ້ເສຍຊີວິດພີ່ນ້ອງເອີຍ. ກະບະກະເບາະເພິ່ນເຫັນພາບແລ້ວກໍໄດ້ ຊິໄປໄດ້. ໄປ ລຳລາປະລຸງໄປສ່ຳນີ້ກ່ອນເນາະ ພໍ້ກັນໃໝ່ຄລິບໜ້າປະລຸງເອີຍ. ໄປແລ້ວ ສະບາຍດີເດີ. ຕາກຜ້າຕາກແພກ່ອນບັດນີ້. ຊິໂນ.